ສາມພາກສ່ວນຈັບມືກັນ ມຸ່ງຫວັງສົ່ງເສີມທຸລະກິດກະສິກຳລາວ. ສະໜັບສະໜູນໂດຍ ເປັບຊີ. ໃນວັນທີ 10 ຕຸລາຜ່ານມານີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຄົມທຸລະກິດກະສິກຳລາວ ແລະ ທະນາຄານນະໂຍບາຍ ໄດ້ຮ່ວມກັນເຊັນບົດບັນທຶກຂໍ້ຕົກລົງຢ່າງເປັນທາງການ ພາຍໃຕ້ຫົວຂໍ້ໂຄງການສົ່ງເສີມຄວາມເຂັ້ມແຂງຂອງທຸລະກິດກະສິກຳລາວ. ການເຊັນບົດບັນທຶກຂໍ້ຕົກລົງຍຸດທະສາດສາມຝ່າຍນີ້ ຕາງໜ້າສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ລົງນາມໂດຍທ່ານ ບຸນເລີດ ລວມປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າສະມາຄົມທຸລະກິດກະສິກຳລາວ, ລົງນາມໂດຍທ່ານ ຄຳອ້ວນ ຄຳພູແກ້ວ ຮອງປະທານສະມາຄົມທຸລະກິດກະສິກຳລາວ ແລະ ຕາງໜ້າທະນາຄານນະໂຍບາຍ, ລົງນາມໂດຍທ່ານ ສຸພັກ ທິນໄຊພອນ ຜູ້ອຳນວຍການທະນາຄານນະໂຍບາຍ. ການເຊັນບົດບັນທຶກໃນຄັ້ງນີ້ມີເປົ້າໝາຍເພື່ອສ້າງການຮ່ວມມືຍຸດທະສາດລະຫວ່າງພາກລັດ ແລະ ພາກເອກະຊົນ ໃນຮູບແບບທີ່ເທົ່າທຽມ ແລະ ມີຜົນປະໂຫຍດຮ່ວມກັນ, ເພື່ອຍົກລະດັບການຜະລິດກະສິກຳຂອງລາວໃຫ້ມີຄວາມໝັ້ນຄົງ, ເຂັ້ມແຂງ ແລະ ສາມາດແຂ່ງຂັນໄດ້ໃນຕະຫຼາດພາຍໃນ ແລະ ຕ່າງປະເທດ. ການຮ່ວມມືຂອງສາມຝ່າຍນີ້ຈະມີການດຳເນີນງານຮ່ວມກັນໃນຫຼາຍດ້ານ, ໂດຍສຸມໃສ່ການສ້າງກົນໄກສະໜັບສະໜູນ ເພື່ອຍົກສິນຄ້າກະສິກຳທີ່ມີທ່າແຮງໃຫ້ສອດຄ່ອງກັບບຸລິມະສິດຂອງລັດຖະບານ, ສົ່ງເສີມການຜະລິດ ແລະ ປຸງແຕ່ງສິນຄ້າໃຫ້ໄດ້ມາດຕະຖານເພື່ອທົດແທນການນຳເຂົ້າ, ພັດທະນາແຫຼ່ງທຶນທີ່ເໝາະສົມໃຫ້ຜູ້ປະກອບການເຂົ້າເຖິງສິນເຊື່ອໄດ້ງ່າຍຂຶ້ນ, ຍົກລະດັບຄວາມສາມາດຂອງທຸລະກິດກະສິກຳ ຜ່ານການຝຶກອົບຮົມ ແລະ ການສ້າງໂມເດລຕົວຢ່າງທີ່ສາມາດຂະຫຍາຍຜົນໄດ້ໃນພາຍຫຼັງ, ພ້ອມທັງຊ່ວຍຫຼຸດຜ່ອນຄວາມທຸກຍາກໃນຊົນນະບົດ ແລະ ຍົກຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ. ໃນພິທີເຊັນບົດຂໍ້ຕົກລົງ, ທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກ່າວມີຄຳເຫັນວ່າ, ການຮ່ວມມືນີ້ເປັນບາດກ້າວສຳຄັນໃນການຜັນຂະຫຍາຍແຜນຍຸດທະສາດການພັດທະນາຕ່ອງໂສ້ມູນຄ່າກະສິກຳຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍຜ່ານກົນໄກສີ່ຮ່ວມ ຄື ຜູ້ຜະລິດ, ຕະຫຼາດ, ຜູ້ສະໜັບສະໜູນປັດໄຈ ແລະ ສະຖາບັນການເງິນ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈະເຮັດໜ້າທີ່ເປັນຈຸດສູນກາງໃນການປະສານງານທັງສີ່ຝ່າຍໃຫ້ເກີດຜົນສຳເລັດ, ໂດຍຜູ້ຜະລິດຈະໄດ້ຮັບການສົ່ງເສີມໃຫ້ພັດທະນາຄຸນນະພາບສິນຄ້າ, ຕະຫຼາດຮັບປະກັນການຈຳໜ່າຍຢ່າງຕໍ່ເນື່ອງ, ຜູ້ສະໜັບສະໜູນປັດໄຈ ເຊັ່ນ ວັດຖຸດິບ ແລະ ເຄື່ອງມືການຜະລິດ ຈະມີມາດຕະຖານທີ່ດີ ແລະ ສະຖາບັນການເງິນຈະເປີດໂອກາດໃຫ້ທຸລະກິດເຂົ້າເຖິງແຫຼ່ງທຶນໄດ້ສະດວກຂຶ້ນ. ການເຊັນ MOA ໃນຄັ້ງນີ້ຖືເປັນອີກໜຶ່ງກ້າວສຳຄັນໃນການຂັບເຄື່ອນເສດຖະກິດກະສິກຳຂອງລາວໃຫ້ເຂັ້ມແຂງ ແລະ ມີຄວາມຍືນຍົງ ຜ່ານຄວາມຮ່ວມມືຢ່າງມີຮູບປະທຳຂອງພາກສ່ວນຕ່າງໆ ເພື່ອສ້າງລະບົບກະສິກຳທີ່ເປັນທາງອອກໃໝ່ໃຫ້ແກ່ທຸລະກິດລາວໃນຕໍ່ໄປ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.